ສະບາຍດີ ສະຫວັດດີພີ່ນ້ອງ, ມື້ນີ້ສາວເກດແກ້ວຈະພາມາເບິ່ງວິທີການໃສ່ບາດຢູ່ທີ່ ສປປ ລາວ ເນາະທຸກຄົນເນາະ. ປະເພນີລາວວ່າຈະເປັນຈັ່ງໃດເນາະ, ເຮົາໄປເບິ່ງກັນເລີຍເນາະ. ນີ້ກໍຄືບັນຍາກາດໂຄດທາງເຂົ້າເລີຍເນາະ. ໂອ້ໂຫ ທຸກຄົນ ອັນນີ້ກໍເປັນບຸນເຈົ້າພາບເນາະ ທີ່ວ່າເພິ່ນເອົາມາທານນັ້ນເອງເນາະ. ອີກກະມີຄອບຄົວນາງຈັນທະວີ ເທບວົງສາ ເທບວົງສາບໍເນາະ ເພິ່ນກະມາອຸປໂປໂມທະນາທານນຳເປັນປັດໄຈ 100,000 ກີບເນາະ ກະຂໍໃຫ້ເປັນຜົນທານແກ້ວທານທິບເດີ ມາກິນຢ່າບົກຍົກຢ່າລົງ ໃຫ້ຊື້ໄດ້ຂາຍມາ ໃຫ້ຢູ່ດີມີແຮງ ໃຫ້ມີສຸຂະພາບເຂັ້ມແຂງ ທານໄປແລ້ວກະໄຫຼຄືນມາຄືເກົ່າເດີ ຍາດຕິພີ່ນ້ອງເນາະ ຢ່າໄດ້ບົກເປັນຫາບ ຢ່າໄດ້ຂາດເປັນບັນ ສັບປະການລັງໃຫ້ຍັງດີຄືເກົ່າເນາະ ທຸກທົ່ວເທົ່າຕະຫຼອດລະດູການ ຜູ້ໃດເຮັດເລົ້າເຂົ້າເປືອກກະໃຫ້ໄດ້ພຽງປາຍຕານ ເລົ້າເຂົ້າສານກະໃຫ້ໄດ້ພຽງປາຍພ້າວເນາະ ເລົ້າເຂົ້າຈ້າວກະໃຫ້ລົ້ນຄືເຫຼືອເຍຍ ໃຫ້ໄດ້ຜົວຫຼືເມຍຜູ້ຊ່າງ ໃຫ້ຊ່າງເວົ້າຊ່າງຈາເນາະ ໃຫ້ຢູ່ດີມີແຮງ ໃຫ້ມີສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນນະ. ຕໍ່ມາອີກກະແມ່ນຄອບຄົວຂອງນາງໄມສຸກເນາະ ເພິ່ນກະມາອຸປໂປໂມທະນາທານນຳ ເປັນປັດໄຈ 30,000 ກີບເນາະ ຫຼືວ່າ 30,000 ກີບ ຂໍໃຫ້ບຸນຄ້ຳນຳຊູ ໃຫ້ຢູ່ດີມີແຮງ ຄຸນສິນຄຸນທຳຮັກສາ ເທວະດາປົກປ້ອງ ໃຫ້ພີ່ນ້ອງຮັກແພງ ຢູ່ຕະຫຼອດໄປເດີ ຫຼ້າຄຳແພງເອີຍເນາະ. ທານໄປແລ້ວກະໄຫຼຄືນມາຄືເກົ່າເບິດສູ່ຜູ້ສູ່ຄົນເນາະ. ເອົາເນາະ ການໃສ່ບາດກະຖືວ່າໃສ່ໄປເລື້ອຍໆເນາະ ຜູ້ໃດມາລຸນກະແມ່ນໃສ່ລຸນ ຜູ້ໃດມາກ່ອນກະແມ່ນໃສ່ກ່ອນ. ຫຼັງຈາກໃສ່ບາດແລ້ວ ທາງພໍ່ແມ່ຄູບາອາຈານກັບທານເທົ່ານັ້ນນະ. ເອົາ ຕໍ່ມາກະແມ່ນຄອບຄົວຂອງນາງຈັນແສນ ພ້ອມດ້ວຍຄອບຄົວ ເພິ່ນກະມາອຸປໂປໂມທະນາທານ ເປັນປັດໄຈ 100,000 ກີບເນາະ ທານໄປແລ້ວໄຫຼຄືນມາຄືເກົ່າເດີ ຫຼ້າເອີຍ ກິນຢ່າບົກ ຍົກຢ່າລົງ ໃຫ້ຊື້ໄດ້ຂາຍໝານ ໃຫ້ໄດ້ກິນໄດ້ທານເນາະ. ທານໄປແລ້ວກະຖືວ່າໄປຜູກແຂນນຳທາງຄູບາອາຈານເນາະ ທາງພະອາຈານທອງອິນ ເພິ່ນກະດີອົກດີໃຈເນາະ ທີ່ວ່າໄດ້ເຫັນວ່າທາງຄອບຄົວຍາດໂຍມມາຈາກຄອບຄົວ ມາຈາກຕ່າງບ້ານຕ່າງເມືອງຕ່າງແຂວງ ອັນນີ້ເພິ່ນກະໄດ້ມາໃສ່ບາດ ໃນງານບຸນອອກພັນສາພະບໍລະນາຄັ້ງນີ້ເນາະ ເພິ່ນກະດີອົກດີໃຈວ່າເຂົາສາມາດເຂົ້າເລີຍເນາະ. ດີໃຈເນາະ ເພາະວ່າໄດ້ເຫັນທາງຄອບຄົວຍາດໂຍມມາຮ່ວມ ຕາມທີ່ແລ້ວແຕ່ພຽງສັດທານີ້ ເພິ່ນກະໄດ້ມີແມ່ຄ້າ ຈະເປັນໂຮງທານ. ເປັນຈັ່ງໃດກະແມ່ນເອົາໃຈຊ່ວຍນຳກັນເດີເນາະ ເພາະວ່າງານນີ້ມັນກະເປັນງານໃຫຍ່ເນາະ ຖືວ່າງານບຸນອອກພັນສາ ປີໜຶ່ງມັນກະມີຄັ້ງໜຶ່ງເນາະ. ກະຖືວ່າປີນີ້ກະຄຶກຄື້ນສົມຄວນເນາະ ເພາະວ່າທີໜຶ່ງກະແມ່ນມາເຕົ້າໂຮມຢູ່ທາງວັດຂຽວເນາະ ປີນີ້ອອກຢູ່ທາງວັດເສືອ ປີໜ້າກະແມ່ນອອກໄປພຸ້ນແຫຼະເນາະ ທາງວັດປ່າ ອຳພະວັນເນາະ ປີນີ້ກະຖືວ່າຈັດຢູ່ທາງວັດເສືອກ່ອນເນາະ. ເປັນຈັ່ງໃດເນາະ ທາງສັດທາໂຮງທານຕຳບັກຫຸ່ງແຊບເນາະ ເປັນຈັ່ງໃດ ຕຳແລ້ວບໍ່ ຕຳບັກຫຸ່ງນີ້ເນາະ? ຕຳບັກຫຸ່ງແຊບໆ ເອົາມາທາງຄະນະກຳມະການທີ່ນີ້ເດີເນາະ ຄໍກະແຫບ ສຽງກະແຫບແລ້ວເນາະ ເພາະວ່າບໍ່ທັນໄດ້ ຍັງບໍ່ທັນໄດ້ກິນຕຳບັກຫຸ່ງແຊບເນາະ.